ການສອນຂອງສີຊະດະໂດຍປົກກະຕິແລ້ວ ມັນກະຈະແຕກຕ່າງຈາກການສອນໃນໂຮງຮຽນທົ່ວໄປ. ການສຶກສາປະເພດນີ້ມັນຈະເປັນແບບໃໝ່ຫຼາຍສຳລັບປາກເຊ ແລະ ບໍ່ເຄີຍມີມາກ່ອນ. ການຄົ້ນຄວ້າຂອງຊ່ຽວຊານດ້ານສະໝອງສະແດງຜົນອອກມາວ່າ ເດັກອາຍຸ 6 ເດືອນຫາ 6 ປີນີ້ ເປັນຊ່ວງໂອກາດທອງໃຫ້ເດັກນ້ອຍຮຽນຮູ້ ສ້າງພື້ນຖານໃຫ້ສະໝອງເບື້ອງຂວາ ແລະ ເບື້ອງຊ້າຍນີ້ສົມດຸນກັນ ແລ້ວກໍມີສັກກະຍະພາບ. ຂ້າພະເຈົ້າຮູ້ສຶກເອງກັບໂຕວ່າທຸກຄົນຄວນໄດ້ຮັບໂອກາດໂຕນີ້. ຢາກໃຫ້ເປີດໃຈ ແລະ ລອງມາສຶກສາເບິ່ງນຳເຮົາ ວ່າຫຼັກສູດເຮົາໄດ້ຜົນແທ້ແລ້ວ ແລະ ເພິ່ນຊິເຫັນຄວາມແຕກຕ່າງ.